ເອົາ ພີ່ນ້ອງເອີຍ ກໍຫຼັງຈາກທີ່ບ້ານນ້ອງແຕກໍຖືວ່າເສັດສິ້ນໄປເປັນທີ່ຮຽບຮ້ອຍເນາະ. ເຊິ່ງເຂົ້າມາມື້ນີ້ກໍ ປາໂທ້ ບ້ານນ້ອງແຕນີ້ມີຮົ້ວເປັນສ່ວນຕົວແລ້ວເນາະ. ຕອນນີ້ນະເພິ່ນໄດ້ຝັງຫຼັກເປັນທີ່ຮຽບຮ້ອຍເນາະ. ກໍໜ້າຈະມື້ອື່ນເພິ່ນໜ້າຈະໄດ້ໃຊ້ຕາຂ່າຍເນາະ ພີ່ນ້ອງເນາະ. ສ່ວນຕົວນີ້ຈະເປັນໂຊນທາງເຂົ້າເນາະ. ໂອ້ ຖືວ່າມີທາງເຂົ້າແບບງາມເນາະ ພີ່ນ້ອງເນາະ. ນີ້ແຫຼະ ຖືວ່າເພິ່ນຝັງກະຖືວ່າເສັດສິ້ນເນາະ. ບ້ານກະງາມ ພີ່ນ້ອງເອີຍ. ແລະທີ່ນີ້ກໍມີຮົ້ວນຳອີກ ແຮ່ງເຂົ້າກັນປານປີກກັບຂຸຍເນາະ. ນ້ອງຈ້ອຍເຮັດແບບຈວດຈາດອີ່ຫຼີນີ້. ສະບາຍດີເດີລຸງ. ແລ້ວດຳຖອກບໍ່ອອກເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງ FC ເຊິ່ງເປີດພາບມາຕອນນີ້ກໍເປັນບັນຍາກາດຍາມແລງໆເດີພີ່ນ້ອງເອີຍ. ບ່າວເອງກໍຫາກຳລັງເດີນທາງເຂົ້າມາບ້ານຂອງນ້ອງແຕ ເນື່ອງຈາກວ່ານີ້ແຫຼະ ມື້ນີ້ກໍໄດ້ໄປໄຮ່ໄປນາ ຫຼັງຈາກທີ່ມາແຕ່ໄຮ່ແຕ່ນາ ກໍພໍດີວ່າແລ່ນມາອັບເດດບ້ານນ້ອງແຕໃຫ້ພໍ່ແມ່ປ້າລຸງເບິ່ງອີກຄືເກົ່າເນາະ. ກໍຫຼັງຈາກທີ່ເຂົ້າມາມື້ນີ້ກໍ ໂອ້ ພີ່ນ້ອງເອີຍ ບ້ານນ້ອງແຕມີເສົາຮົ້ວອ້ອມບ້ານແລ້ວບາດນີ້ເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າເສົາເພິ່ນກໍໄດ້ທຳການຝັງລົງເປັນທີ່ຮຽບຮ້ອຍເນາະ. ເຫຼືອແຄ່ເໜັ່ງຕາຂ່າຍ. ຫຼັງຈາກທີ່ເໜັ່ງຕາຂ່າຍອອກແລ້ວນີ້ກໍ ໂອ້ ໜ້າຈະອອກມາສວຍພໍສົມຄວນເນາະ ພີ່ນ້ອງເນາະ. ບ້ານກໍງາມ. ຫຼັງຈາກທີ່ນີ້ກໍມີຮົ້ວລ້ອມບ້ານແລ້ວ ກໍຖືວ່າ ໂອ້ ສະດວກສະບາຍ ຫຼືວ່າມັນເປັນພື້ນທີ່ສ່ວນຕົວຫັ້ນແຫຼະເນາະ ພີ່ນ້ອງເນາະ. ຫຼັງຈາກທີ່ນ້ອງປູກຕົ້ນໄມ້ບໍ ຫຼືວ່າປູກຕົ້ນໝາກມ່ວງ ຕົ້ນອີ່ຫຍັງ ມັນກະສະດວກສະບາຍເນາະ ພີ່ນ້ອງ ເພາະວ່າພື້ນທີ່ສ່ວນຕົວເດ້. ແບບວ່າປະເພດງົວຄວາຍກໍບໍ່ໄດ້ເຂົ້າມາບຸກລຸກພື້ນທີ່ສ່ວນຕົວເພິ່ນ ຄືຜັກບຸ້ງເພິ່ນກະຖືວ່າ ໂອ້ ຍາວພໍສົມຄວນເນາະ. ເອົາ ດຽວເລາະເບິ່ງກ່ອນພີ່ນ້ອງ. ໂອ້ ຖືວ່າອອກມາແບບສວຍງາມ. ໂຕນີ້ຈະເປັນປະຕູໃຫຍ່ເລີຍເນາະ. ປະຕູໃຫຍ່ເລີຍພີ່ນ້ອງເອີຍ ໂຕນີ້ ເວລາທີ່ແລ່ນລົດມາແຕ່ຂ້າງທາງພຸ້ນ ແລ້ວກະແວັບເຂົ້ານີ້ເລີຍ ສາມາດເຂົ້າອອກສະດວກສະບາຍ. ປາດໂທ້ ຊ່າງແປະນີ້ແລ້ວແລ້ວ ມາມື້ນີ້. ອໍ ໂທ້ ສະບາຍດີຊ່າງແປະ. ໂອ້ ບໍ່ຖ້າເພິ່ນເລີຍຊ່າງແປະນີ້. ໂອ້ ເຈົ້າວ່າຄາໄຖນາເນາະ. ໂອ້ ຖືວ່າແລ້ວແລ້ວໄດ໋ນີ້ ພີ່ນ້ອງເອີຍ. ຄັກອີ່ຫຼີບາດນີ້ ຄັກໆໆໆ ພີ່ນ້ອງເອີຍ. ຖືວ່າດ້ານນີ້ກໍກຳລັງລົງມືຝັງເນາະ. ມັນຖືກດ້ານລະຈັກເສົາວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ດ້ານນີ້ກໍເກົ້າ ຫຼືວ່າ 10 ບໍ? ດ້ານນີ້ໜ້າຈະເປັນ 10 ຫຼັກເນາະ. ໂອ້ ຖືວ່າໂອເຄອີ່ຫຼີບາດນີ້ພີ່ນ້ອງເອີຍ. ດຽວໄປເບິ່ງທາງນ້ອງໆເພິ່ນຝັງກ່ອນບາດນີ້. ປາດໂທ້ ໄວອີ່ຫຼີນີ້ ໄວອີ່ຫຼີຊ່າງນີ້. ໂອ້ ໂທ້ ນ້ອງຈ້ອຍເຮັດແບບຈວດຈາດອີ່ຫຼີນີ້. ສະບາຍດີເດີລຸງ. ສະບາຍດີ. ອໍ ເຮັດແລ້ວໄວແຮງອີ່ຫຼີ. ເອົ້າ ສະບາຍດີບ່າວຈິດ. ມາແລ້ວ ບໍ່ມາບໍ່ໄດ້ ຢ້ານລຸງແກ້ວຄິດຮອດ. ຄາວຽກເລັກໆນ້ອຍໆ ຫາກະມາແຕ່ນາ. ໄປໄຮ່ໄປນາ. ເພາະວ່າຮອດລະດູມັນແລ້ວ ບໍ່ໄປບໍ່ໄດ້ໃດ໋ ຕ້ອງໄປ. ແມ່ນໆ ຕ້ອງໄປ ແນວໃດກໍຕ້ອງໄປ. ລະດູການຮອດ. ໂອ້ ຄິດວ່າພຽງຈະຫຼອກຈະຫຼອກຢູ່ດອກ ຄິດວ່າຝົນຕົກ. ເອົ້າ ແຮງເນາະ. ຕົກບໍ່ແລງ ແລງນະ ລອຍເລີຍເນາະ. ຖືວ່າດ້ານນີ້ 10 ເສົາບໍ່ ບ່າວຈິດ? 10 ບໍ່ດ້ານນີ້? ຄືເສົາຈະມາ 19 ເດ້ ຊະດ້ານນະເກົ້າ. ໜ້າຈະ 10 ດ້ານນີ້ນະ 10 ເສົາໜ້າຊິໄດ້ຢູ່. ຊາວ ຄືເບິ່ງນີ້ໜ້າຈະເປັນ 10 ແມ່ນ ໄວໆ ລວດເລັວ. ໄປນາຄືກັນບໍ່ເຈົ້າກໍໄດ້? ໄປວຽກ ຊື້ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນຄືເກົ່າ. ຍາດເວລາເອົາເນາະ. ຍາດເວລາເອົາ ຍາດເວລາເອົາ ງ່າຍໆ ຍາມໄຮ່ຍາມນາເອົາເດ້. ແມ່ນໆ ເອົາງ່າຍໆ ກໍຍາດເວລາເອົາຫັ້ນແຫຼະພີ່ນ້ອງ. ລົງໄປເຄື່ອງເນາະ. ຕຶບ ແລ້ວດຳຖອກບໍ່ອອກເນາະ. ຄືວ່າລົດດຳເພິ່ນຕອກບໍ່ອອກ ແມ່ນ. ຊິພາກັນໄປທາງໃດ? ຈັ່ງວ່າເພິ່ນຈະເອົາໄປຕະຫຼາດວ່າຊັ້ນ. ໄປຕະຫຼາດອັນແກ້ງແຮດພຸ້ນບໍ່? ແມ່ນໆ. ໄປ ມາ ພາວມາ ຫຼັງຈາກທີ່ມາແຕ່ນາກໍລ່ວງມາພີ້. ບໍ່ແມ່ນບໍ່ອາບນ້ຳ. ແມ່ນ ບໍ່ອາບໄດ໋ ຄົນເຮົາສະອາດໃນໃຈກໍພໍ ແມ່ນບໍ່ ບໍ່ຈິດ? ແມ່ນ ແມ່ນໆ. ເອົ້າ ຊ່າງວຽງ ແລ້ວເປັນທີ່ຮຽບຮ້ອຍບາດນີ້. ໂອ້ ເຈົ້າມາຊ້າກວ່ານີ້ ຂ້ອຍຢູ່ໃນແລ້ວໄດ໋. ໂອ້ ແປ້ນອີ່ຫຍັງເດ ແປ້ນໃຫຍ່ແຮງອີ່ຫຼີນີ້. ແປ້ນໃຫຍ່ ແປ້ນງາມ. ໜ້າ 25 ພຸ້ນເດ້ເນາະ. ຝົນເຊົາຕົກແລ້ວແຂງໂລດດິນກັນເນາະ. ຄັກອີ່ຫຼີບາດນີ້ ປາໂທ້ ຖ້ວມຫົວຂ້ອຍບໍ່ໄດ້ນີ້ນະ. ໂອ້ ເຈົ້າບໍ່ຮອດແມັດ 50 ບໍ່ຈັກຊະ. ຖ້ວມຫົວຂ້ອຍບໍ່ ໂອ້ ແມັດ 50. ແມັດ 50 ບໍ່ ຂໍໂທດ. ວ່າ ຕອນນີ້ມາແລ້ວບໍ່ ໂທຫາກັນ ວ່າ ມາແລງກ່ອນຈັ່ງໃສ່ກັນບາດດຽວເນາະ ພຸ້ນ ພຸ້ນແຫຼະ ດຽວຖາມໄຖ່ເບິ່ງກ່ອນເນາະ ເບິ່ງຜູ້ເບິ່ງແກ່ກ່ອນ ຈົບຄລິບນີ້ ດຽວຊິພານ້ອງໆເພິ່ນໄປເນາະ. ແຂງອີ່ຫຼີດິນກໍໄດ້. ວ່າມັນແຂງວ່າ. ແຂງດີນີ້ເນາະ. ໂອເຄ ໂອເຄ ຕາມນັ້ນ ຕາມນັ້ນ ໂອເຄ ໂອເຄ ລະວັງ ລະວັງ ໄປ ໄປມາ ໄປເຄື່ອງເລີຍເນາະ. ແຕກແລ້ວ. ສະແດງບໍ່ ເນາະ. ເຮີ້ຍ ອັນນີ້ກໍຂຸດອີກແລ້ວບາດນີ້. ແຂງພໍສົມຄວນເນາະ ນ້ອງຕົວທອງ. ຂຸດເບິ່ງດູ ເຈົ້າພໍ້ອຶ່ງບໍ່ຈັກນະ? ບໍ່ມີບໍ່? ຢ້ານວ່າ ຄິດວ່າມີອຶ່ງເດ້. ຂຸດບໍ່ໄດ້ຊ້ຳເນາະ. ເປັນໜ້າ 20 ພຸ້ນເນາະ. 25 25 ແມ່ນບໍ່ນີ້ 25. ບໍ່ຈຳເປັນຕ້ອງໃຊ້ໄມ້ເນາະ ບໍ່ຈຳເປັນຕ້ອງໃຊ້ໄຟ ຂະໜາດອັນມືກໍຍັງໄວຂະໜາດນີ້. ຈັກສ່ຳໃດບໍ່? ຈັກສ່ຳໃດ? ນຳກັນພີ່ນ້ອງເອີຍເນາະ. ໃຫ້ບໍ່ຈິດຄຸມງານແຕ່ທີ່ເດ້ບໍ່ຈິດນີ້ ເນາະ ຄົນຄຸມງານເນາະ ເລັວໄວເດ້ຊັ້ນ ຢາກໃຫ້ເບິ່ງເລັວໄວເນາະ. ໄປຊ່ວຍພ້ອມບໍ່? ຮະ? ໄປຊ່ວຍພ້ອມບໍ່? ຊ່ວຍໃຫ້ກຳລັງໃຈ. ແຕ່ງຕົວຫຼໍ່ແຮງເລີຍບໍ່ແສນ? ສະບາຍດີ ສະບາຍດີ. ແຕ່ງຕົວຫຼໍ່ແຮງເລີຍບໍ່ແສນ? ໂອ້ ຍ ມີໃຫ້ແດ່ເນາະ ແຕ່ງຕົວຄືຄົນເຈົ້າຊູ້ແຮງເລີຍ. ຄືຮູ້ແທ້ຕິ. ພໍຖືກເລີຍເນາະ ຄືວ່າຖືກໃຊ່ປະ? ມີໃຫ້ເດ້ຕິ. ຍັງ ໄປ ໃຫ້ແຕ່ວ່າມັນບົດເນາະມື້ນີ້ເນາະ. ບໍ່ແມ່ນຫາກະບົດນີ້ບໍ່? ບ່າຍມັນກະບົດເດ້ນີ້. ຄືວ່າກິນນີ້ແດດແທ້ໆ ແດດແຮງອີ່ຫຼີກິນນີ້. ເປັນນຳວ່າແຊນມານີ້ເນາະ. ເຈົ້າມາເດີ ໃຫ້ຄົນຫຼໍ່ມາ. ຈະມາ ວານນີ້ເຈົ້າບໍ່ມາ ແດດເບິດມື້. ເວົ້າງ່າຍກັບຄວາມຫຼໍ່ເພິ່ນກວມໄວ້ຫັ້ນນະ ຄວາມຫຼໍ່ເພິ່ນງ່ຳ ຄວາມຫຼໍ່ເພິ່ນກວມໄວ້ເດ້. ໜ້າ ເນາະ ບໍ່ຕ້ອງໄປຕຳກັນໃດ ບໍ່ຕ້ອງໄປຕຳກັນໃດ. ໂອ້ ໜາວແຮງ ເຢັນມາອີກຄັກກວ່ານີ້. ແວ່ນເມຍ ຮະ ເຫັນນະ ເອົາແວ່ນເມຍມາໃສ່ພຸ້ນ. ໄປເປີດຫາຍເດ້ ເສຍບໍ່? ລົງມາເຈົ້າຂອງບາດນີ້. ບໍ່ ມັນເຫ່ຍເດ້ ເຄີຍຊັກ ໄປໄດ້ເຫ່ຍ ແລ້ວກໍໄວ້ຖົງເນາະ. ບໍ່ ເມື່ອເຫ່ຍແລ້ວ ເຄີຍຊັກໄວ້ຫຼັງເລີຍ ບໍ່ໄດ້. ຍັງຈັກຫຼັກ? ຍັງໜຶ່ງ ສອງ ສາມ ສີ່ ສີ່ຫຼັກຖືວ່າແລ້ວ. ສີ່ເນາະ ຫ້າຫຼັກ. ສີ່ ຫ້າ ເບິ່ງໄປພີ່ນ້ອງເນາະວ່າຊິຈັ່ງໃດ. ພຸ້ນແລ້ວກໍປູນເທລົງໄປບັດນີ້ ເບິ່ງເນາະ. ຄັກປານຫຍັງນະແມ່ ຄັກປານຫຍັງ. ໄອ້ຄືມາຄ່ຳແທ້ມື້ນີ້ ຂ້າໄປໄຖນາ ໄຖນາບໍ່? ໄຖນາ ຫາກະແລ້ວວຽກແລ້ວກະແລ່ນມາພີ້ ແລ່ນມາແຕ່ບ້ານເຂົາຜູ້ໃດ. ບ້ານບໍ່ຍ່າງ ບໍ່? ແມ່ນ ໄກເຕີບບໍ່ເຈົ້າວ່າ? ທຳມະດາ ທຳມະດາ ໄປພໍມາ. ໂອ້ ໄກເຕີບ ໄກເຕີບຢູ່ 40 ພຸ້ນແຫຼະ ປະມານພຸ້ນແຫຼະເນາະ. ມື້ກໍຈະໄປໄຖນາຄືກັນ ມື້ນີ້ກໍໄປໄຖນາກ່ອນ. ພໍຈະໃຫ້ລຸງແກ້ວໃສ່ຖັງລິນນ້ຳໃຫ້ ຖ້າມັນບຸ້ມບໍ່ແຫຼະນະ ເບິ່ງໄປເບິ່ງກ່ອນ ເປັນຈັ່ງໃດນະ? ຄືບຸ້ມໝົດອັນນະ ນ້ອງແຕ່ຄືບໍ່ເອົາໄວ້ແນ່ນີ້. ເອົາ ລຸຍ ລຸງຈ້ອຍ ລຸຍ. ໂຍ ໝາກຈົກຫຼຸດມາທາງໜ້າ ເຮັດໃດ ບໍ່ລົ້ມຖ້ວນບໍ່? ປະມານພຸ້ນແຫຼະ ຂຸດລົງໂລດ ຫານອດແມັດເລີຍ. ດຽວຈະຮອດບ່ອນອ່ອນເອງ. ຈົກເຮົາບໍ່ພໍນີ້ ຈົກເຮົາບໍ່ນີ້. ພໍດີເບິດ ພໍດີງາມ. ບາດທາງນີ້ຄືອ່ອນເນາະ ທາງນີ້ຄືອ່ອນເນາະ. ຕົວນີ້ກ່ອນແຂງມັນລົດຢຽບເດ້ ເອົາຢຽບ. ມັນຖືກບ່ອນທາງທ່ຽວນະນີ້ນະ ມັນແປນນີ້. ມັນຈະແໜ້ນ. ແມ່ນ. ບໍ່ແລ້ວບໍ່ຊິຈຸໄປເອົານະ ແມ່ນຂ້ອຍກໍບໍ່ແນ່ນຳແລ້ວດຽວນີ້. ແຂງ ແຂງແຫຼະ. ແຂງ ເອົາເລັກ ເອົາເລັກແຂງແຮງຫຼືແຂງ ນີ້ ລະວັງເດ້ ງູເຫົ່າປຸດອອກມາ ປົບເດ້. ງູເຫົ່າເປົາຕາເລີຍເນາະ. ກົບບໍ່? ກົບຍັງແຂງຢູ່. ໃຄກ່ອນ ກ່ອນບລັອກຢູ່ເນາະ. ບລັອກ ໂອ້ຍ ເຈົ້າວ່າຊິແລ້ວ. ອັນນີ້ສາມແຜ່ນເກືອບແລ້ວເນາະ. ສີ່ແຜ່ນຖືວ່າແລ້ວເລີຍ. ເອົາໄປເຮັດອັນຫຍັງວ່າໃຫຍ່ໆ ຊິ ໂຕະເນາະ. ເອີ ເຫັນໄມ້ກົບພາ ໄມ້ກົບພາເຮັດອັນຄານພື້ນເນາະ ຄັກອີ່ຫຼີ. ເທເຕັມນີ້ເນາະ. ແມ່ນ ເທເຕັມນີ້ເລີຍ. ຄັກ ເຫັນໄມ້ກົບພາ. ເອົ້າ ຄືວ່າເລີ່ມມາເລື້ອຍໆ. ມື້ນີ້ໃສ່ຕາຂ່າຍບໍ່ ບ່າວຈິດ? ມື້ອື່ນເພິ່ນວ່າ. ອໍ ມັນຄ່ຳແລ້ວ. ມັນຄ່ຳ ມັນຄ່ຳແລ້ວ ມັນຍັງບໍ່ອັນນັ້ນນະ. ມັນຍັງບໍ່ ຍັງບໍ່ແຂງເນາະ ຢ້ານມັນຊ້ຽວ. ເພິ່ນວ່າແຂງ ເພາະວ່າມື້ອື່ນມັນຊິບໍ່ແຂງບໍ່ຫວາ? ແມ່ນໆ ໜ້າຊິແຂງຢູ່ມື້ອື່ນນະ. ເບິ່ງໄປນຳກັນ ເບິ່ງໄປນຳກັນ ອັນນ່າເນາະ. ຢູ່ລະດັບນີ້ ຂຸດເລິກໂພດແມ່. ບໍ່ ບໍ່ ນີ້ນະ ຍັງບໍ່ເຖິງບໍ່ ເລິກໆ ຊ່ຳນີ້ນະ. ຂຸດເລິກເກີນ ຂຸດເລິກເກີນ ໄດ້ຖົມບາດນີ້. ເຫັນມັນອ່ອນແລ້ວຂຸດລົງ ຂຸດລົງເນາະ. ໂອ້ ມັນໂຕແຂງຫັ້ນ ພໍເບິດ. ເອີຍ ວ່າຢາກມາຂຸດລັບທັງທີ. ພາກັນຄຸມດຽວນັ້ນແລ້ວ. ໂອ້ຍ ຕົວນີ້ກໍຝັງຮຽບຮ້ອຍ. ງາມເນາະ. ຄັກໆ. ເກັ່ງຮ້ອຍຢູ່ ຕາລາງມາດຶງໃສ່ນີ້ ໂອ້ຍ ຕ້ອງໄດ້ໂຄ້ງໄດ້ບັດນີ້ເນາະ ພຸ້ນແຫຼະ ໂຄ້ງພຸ້ນແຫຼະເນາະ ທາງອອກພຸ້ນແຫຼະ. ແມ່ນແຫຼະ. ຕານັ່ງບ່າວຈິດກໍຊື້ມາຮຽບຮ້ອຍ. ເຮັດຫຍັງນ້ອງແຕ່ນັ້ນນະ? ເກັບເຫຼັກຕະປູ. ປາ ໃຊ້ລຸ້ນໃດເກັບອັນນີ້ນະ? ຮະ? ອໍ ທາງບ່າວອັນນ່າເພິ່ນແກ້ໃຫ້ແລ້ວບໍ່ຕອນນີ້? ເພິ່ນແກ້ໃຫ້ຮຽບຮ້ອຍພີ່ນ້ອງເອີຍ. ນີ້ແຫຼະ ເພິ່ນແກ້ໃຫ້ແລ້ວ. ຮະ? ໃຫ້ຕົວໃດນະ? ໃສ່ແນວໃດ? ເສັ້ນຫັ້ນນະ ໃສ່ເປັນແບບນີ້ ມັນຈັ່ງແໜ້ນເຫັນນະ. ໃສ່ຂຶ້ນພີ້. ນີ້. ເອົາເສັ້ນມາໃສ່ນີ້ ຕັ້ງເສັ້ນຂຶ້ນນີ້. ແມ່ນ ໃຫ້ມັນ ເອີ ໃສ່ເສັ້ນໄມ້. ກະລອງຖາມເພິ່ນເບິ່ງຫັ້ນນະ. ຈັກນະ ນ້ອງແຕ່ ໃຫ້ຕັ້ງເສັ້ນໃນນີ້. ຄວາມໝາຍວ່າໃສ່ແນວປະກົບນີ້. ເອີ ແລ້ວມັນເຫຼືອຢູ່ບໍ່ ແລ້ວໄມ້ເຊື້ອລາເຮົານະ? ຮະ? ວ່າໃສ່ລຽງຂຶ້ນກໍຄື. ຕົວນີ້ຫັ້ນນະ. ເອີ ພວກຄັກເນາະ ເຮັດຫຍັງອັນນີ້ນະ? ເຮັດຫຍັງອັນນີ້ນະ? ແຕ່ວ່າຊິກ້າ ຮະ? ເຮັດງາມອີ່ຫຼີ ຊິກ້າດັງໄຟໃສ່ບໍ່ນ້ອງແຕ່ບັດນີ້? ຮະ? ຕຳໆ ບໍ່ ຊິກ້າດັງໄຟໃສ່ບໍ່ບັດນີ້? ຮະ? ດັງໄຟມັນຕິດຄັກນີ້ ແຕ່ບໍ່ເຂົ້າໄປ. ມັນງາມພີ່ນ້ອງເອີຍ ຖືວ່າໃຫ້ເພິ່ນແກ້ໃຫ້. ຕົວນີ້ມັນຊິແຕກໆ ເມື່ອວານນີ້ນັ້ນແຫຼະ ເພາະວ່າຂ້າງນອກມັນດູບໍ່ຄ່ອຍງາມປານໃດ ແຕ່ວ່າຫຼັງຈາກທີ່ແກ້ແລ້ວກໍໂອເຄບາດນີ້. ໄມ້ເຊື້ອລາມັນເບິດແລ້ວຕິ? ໃນສາຍຍັງເທົ່າໃດນະ? ມັນເບິດຄັກແລ້ວຕິ? ຍາວຢູ່ທາງໜ້າ. ນີ້ບໍ່ນ້ອງແຕ່? ອໍ ມັນມີແຕ່ໂຕສັ້ນຕິໂຕນີ້ ໂຕຍາວອັນດຽວ. ຄັນວ່າຢາກມອບກະດຽວໃຫ້ທາງນ້ອງຊົງເພິ່ນມອບໃຫ້. ເດ້ ຍັງໄດ້ ຍັງສອງອັນນີ້ໃຊ້ໄດ້ນີ້ ເຫຼືອເທົ່ານີ້ລະຫວາ? ເອີ ມັນເບິດ. ເບິ່ງ ບໍ່ ຄັນເຮົາຕໍ່ຫຼາຍມັນຂີ້ຮ້າຍ ມັນລິກຕິກຕອກຫັ້ນນະ. ຄັນໂຕຍາວໂຕນີ້ໄດ້ຢູ່ ໂຕນີ້ມັນຊິສັ້ນໂພດຫັ້ນນະ. ມີແຕ່ວ່າໂຕຍາວລະໄດ້. ໂອ້ ວິທີເກັບສະບາຍເນາະ. ເອີ ເອົາໄອເດຍມາແຕ່ໃສມາເກັບຊີ້ນີ້? ຕ້ອງແກ່ເອົາ ເປັນຕ້ອງແກ່ ແກ່ໄປທຸກທີບເລີຍ. ຜູກເຊືອກແລ້ວກໍແກ່ແລ່ນ. ແມ່ນ ຜູກເຊືອກແລ້ວກໍແກ່ແລ່ນເລີຍ. ຖືວ່າເສັດສິ້ນເນາະ ບາດນີ້ເນາະ ພີ່ນ້ອງເອີຍ. ລືມກິນກັບຕຳບັກຫຸ່ງມື້ກີ້ນີ້. ໃຫຍ່ໄວເນາະ. ໃຫຍ່ໄວຢູ່. ຜັກບົ້ງນີ້ຖືວ່າໃຫຍ່ໄວຫຼາຍ ໃຫຍ່ໄວ ໃຫຍ່ໄວ. ໂອເຄເລີຍຜັກບົ້ງນະ. ເອົາ ຖືວ່າໃກ້ຈະເສັດສິ້ນແລ້ວ ບາດນີ້. ເລິກໂພດອີກແລ້ວຂຸມນີ້. ບັດຂຸມໜ້າຄືບໍ່ໄດ້ຈັກເທື່ອເນາະ. ເອົາ ພີ່ນ້ອງເອີຍ ປະມານນີ້ເດີ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຊິຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ຈັ່ງວ່າກັນໃໝ່. ແຕ່ວ່າສຳລັບ EP ນີ້ຈົບຄລິບກ່ອນເດີນ້ອງຈ້ອຍເດີ. ເອົາ ຢູ່ດີມີແຮງ ທີມງານສ້າງ. ສະບາຍດີ. ສະບາຍດີ.